ອົາປີ້ງໄກ່ມາແຕ່ຮ້ານກັບປີ້ງໝູ ໄວ້ກິນເດີ. ໂດຍ. ປີ້ງຂາເປັດ ໂດຍ ປີ້ງໄກ່ ໂດຍ ໄວ້ກິນຕອນທ່ຽງຕອນໃດກະແລ້ວແຕ່ ໂດຍ ເຈົ້າ ຕອນຢາກ. ອັນນີ້ມາກະເທພື້ນໃຫ້ມັນສະອາດເນາະ. ໂດຍ. ຄືຊິຄັກພີ່ນ້ອງເອີຍ. ຍັງເທຢູ່ບໍ່? ຈັກເທຢູ່. ອັນນັ້ນເຮົາຕ້ອງຖາມຄົນນັ້ນໃຊ້ເດ້ພີ່ນ້ອງ ຄັນວ່າເພິ່ນບໍ່ຢາກເທກະບໍ່ເທ. ເທແລ້ວມັນຈຶ່ງ ຍັງບໍ່ເປື້ອນບໍ່? ມີເປື້ອນຢູ່ເນາະ. ໂດຍ. ຄັນເຮົາໃຊ້ນ້ຳຫຼາຍ ຄັນມີງານເຮັດງານນັ້ນງານນີ້ນີ້ ມັນກະເປັນຂີ້ຕົມ. ແມ່ນ ຍັງຊິເປື້ອນ ຍັງຊິເປິ. ໂດຍ. ຍັງຊິກວ່ານີ້ອີກພີ່ນ້ອງເອີຍ. ຄັນວ່າເຮົາເທກະ ມັນກະຊິສະອາດ. ໂດຍ. ໝາຍັງຕ້ອງມີຈັກໂຕ? ຮ້ານແມ່ອ້າຍລາວອັນ ຂາຍຕຳບັກຫຸ່ງ ຂາຍຕຳບັກຫຸ່ງ ຂາຍເຄື່ອງ ຊິບໍ່ໄດ້ຊື້ແລ້ວບາດນີ້ ມາເອົາແບບອັນບັກຫຸ່ງເຂົ້າມາເປັດເອົາໂລດ. ໂດຍ. ເປັດເອົາແລ້ວກໍເມືອຕຳຂາຍ ເຮົາຫຍອກຊື່ດອກ. ເຮີ້ຍ ຍັງບໍ່ມີໃຜເຂົ້າມາແຈ້ງຂ່າວດີຫຍັງເພີ່ມເຕີມບໍ່ຊະ? ຍັງ. ຍັງບໍ່ມີ. ຍັງມາພີ້ຊະ ມັນຈັ່ງແຈ້ງ. ໂອເຄ ຍັງນະ ມີໃຜເຂົ້າມາແຈ້ງຂ່າວດີເລື່ອງນັ້ນເລື່ອງນີ້ ຍັງບໍ່ມີ. ໂດຍ. ຄິດວ່າຢາກໄດ້ຫຍັງກ່ອນ ໂຕທີ່ວ່າອັນນັ້ນນີ້ ຫ້ອງນ້ຳບໍ່ເຄີຍ ລົດ. ໂດຍ. ໄດ້ລົດກ່ອນ. ແມ່ນ ເພາະມັນໄກໝູ່ເດ້ ເຮົາແບບໄປຂາຍໄປຫຍັງມັນຈັ່ງສະດວກ. ລົດຈັກຊະກ່ອນ. ໂດຍ. ຍັງໄດ້ຫ້ອງນອກຫ້ອງນ້ຳກ່ອນ. ອ້າວ ພີ່ນ້ອງເນາະ ເປີດຄລິບເປີດພາບຂຶ້ນມາອີກໃນມື້ນີ້ ພີ່ນ້ອງເນາະ ເຊົ້າວັນຈັນ ເລີ່ມຕົ້ນວັນໃໝ່ອີກມື້ ພີ່ນ້ອງເນາະ. ມື້ນີ້ນ້ອງບັດໄຊກໍໄດ້ເດີນທາງເຂົ້າມາຫາທາງນ້ອງນ້ອຍເພິ່ນອີກຄືເກົ່າ ຊ່ວງເຊົ້າ ພີ່ນ້ອງເນາະ. ເຂົ້າມາທາງພີ້ກ່ອນ ພີ່ນ້ອງເອີຍ ດຽວຈັ່ງວ່າກັນ ໄປທາງໃດຕໍ່ກະ ເອົາ ໂຕ ມື້ນີ້ເພິ່ນເອົາຄອນມາງອຍແລ້ວ ພີ່ນ້ອງເນາະ ແຕ່ວ່າຍັງບໍ່ໄດ້ເຮັດຮົ້ວຊ້ຳ ນ້ຳກະ ຮູນີ້ກໍຍັງບໍ່ໄດ້ເອົາມາປິດຊ້ຳແນ່ເນາະ. ເບິ່ງ ຈັ່ງໃດຊິບອກໃຫ້ນ້ອງເພິ່ນຫາແພຫາຫຍັງມາປິດມາປົກໄວ້ ພີ່ນ້ອງເນາະ. FC ກໍວ່າຊື້ອັນປູນມາເທໃຫ້ນ້ອງເພິ່ນແດ່ວ່າ ພີ່ນ້ອງເນາະ. ຊື້ໄດ້ຢູ່ ພີ່ນ້ອງເອີຍ ຖ້າມີເງິນ ແຕ່ວ່າຕອນນີ້ນີ້ຍັງບໍ່ທັນມີເງິນ ບໍ່ທັນມີງົບ ພີ່ນ້ອງເນາະ. ຄັນວ່າມີນີ້ກໍຢາກຊື້ມາເທໃຫ້ນ້ອງໆເພິ່ນກໍໄດ້ຢູ່ ພີ່ນ້ອງເອີຍ ຈັກສອງສາມສອບເນາະ ກໍຄືພໍດີ. ເອົາ ກ່ອນອື່ນເບິດ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ສະບາຍດີຜູ້ໃຫຍ່ທຸກຄົນທຸກທ່ານ ພີ່ນ້ອງເນາະ ວ່າຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຕອນນີ້ນ້ອງບັດໄຊກໍເຂົ້າມາຜູ້ດຽວ ພີ່ນ້ອງເນາະ ທາງບ່າວໄລກໍຍັງບໍ່ທັນຕື່ນບໍ ເບິ່ງຊົງ ແຕ່ຫາທາງອ້າຍເພິ່ນມື້ເຊົ້ານີ້ກໍຍັງບໍ່ເຫັນຕອບມາ ພີ່ນ້ອງເນາະ. ເຂົ້າມາຜູ້ດຽວຄືເກົ່າ ພີ່ນ້ອງເອີຍ ຊ່ວງເຊົ້າ ແຕ່ວ່າວານນີ້ກໍຄືເຫັນຫຼາຍຄູ່ຫຼາຍຄົນໄດ້ມາຢ້ຽມນ້ອງໆເພິ່ນ ພີ່ນ້ອງເນາະ ກໍຈັກມີໃຜແດ່ ພີ່ນ້ອງເອີຍ ເພາະວ່າຊ່ວງແລງນ້ອງບັດໄຊກໍບໍ່ໄດ້ເຂົ້າມາເລີຍ ວານນີ້ ອອກໄປແລ້ວກໍໄປເມືອເລີຍ ພີ່ນ້ອງເນາະ ໄປເຂດ ຫຼາຍໆເຂດຫັ້ນແຫຼະ ວານນີ້ກໍໄດ້. ໂອ້ຍ ສະບາຍດີແຕ່ໄກແທ້ເຮີ້ຍ. ເອົາໃໝ່ ເອົາໃໝ່ ເອົາງາມ ໆ. ສະບາຍດີ. ໂອ້ຍ ໂອ້ ເຮັດງາມແທ້ມື້ນີ້ ເອົ້າ ເຮັດງາມທຸກມື້ບໍ່? ຢູ່ກັບໃຜ? ຜູ້ດຽວ. ຜູ້ດຽວຄືເກົ່າ? ໂດຍ. ພໍ່ໄປໃສ? ພໍ່ໄປຊື້ຢາຢູ່ດົງເຫັນ. ໄປຊື້ຢາ ເຮັດແນວໃດໄປ? ຢາກິນລາວນີ້. ລາວເຮັດແນວໃດໄປ? ຍ່າງ. ຍ່າງໄປຊື້ຢາຢູ່ດົງເຫັນພຸ້ນ? ໂດຍ. ຄືບໍ່ບອກຊະ? ຄືບໍ່ບອກຊຸມອ້າຍ ເມື່ອຄືນຢາລາວເບິດບໍ່? ໂດຍ. ໄປແຕ່ດົນແຫຼະ? ຫາກໍໄປເມື່ອກີ້. ລາວໄປທາງໃດນະ? ຍ່າງໄປ. ລັດໄປທາງນີ້? ໂດຍ. ຊອດດົງເຫັນບໍ່ນີ້? ແມ່ນ. ອອກພີ້ກໍໄດ້ເນາະ? ໄດ້. ເປັນທາງໄປເລີຍບໍ່? ແມ່ນ. ແມ່ເດ້ຊະ? ແມ່ເມືອບ້ານ. ແມ່ເມືອບ້ານ. ໄປໃສ? ເຂົາເຈົ້າມາບອກກິນດອງ. ແປັບໜຶ່ງເດີ ບ່າວໄລໂທມາແລ້ວ. ເອົາ ມາຕໍ່ ບ່າວໄລໂທມາກິນພີ່ນ້ອງເນາະ. ໄປຖາມຮອດໃສເກາະກີ້ນີ້? ຖາມຮອດແມ່ເຈົ້າບໍ່? ແມ່ນ ແມ່ໄປໃສເກາະ? ໄປບ້ານ ເມືອບ້ານ ເຈົ້າມາບອກກິນດອງ. ກິນດອງ. ໂດຍ ກິນດອງຜູ້ໃດນະ? ກິນດອງນ້າບ່າວ. ກິນດອງນ້າບ່າວ. ໂດຍ ກໍຮຽກວ່ານ້ອງນ້ອຍຊິກິນດອງວ່າຊັ້ນດອກ. ເພິ່ນເມືອແຕ່ເຊົ້າພຸ້ນບໍ່ແມ່ນະ? ໂດຍ. ມື້ນີ້ມີຄົນມາຫາແລ້ວ? ຍັງບໍ່ມີ. ວານນີ້ຫຼາຍບໍ່ວານນີ້? ຫຼາຍຢູ່. ຫຼາຍຢູ່. ຫຼາຍຄູ່ຫຼາຍຄົນ ແລ້ວຄືອ້າຍບອກຫັ້ນແຫຼະ ກະ ໂດຍ ຕາມມື້ແຮ່ງຊິຫຼາຍກວ່ານີ້. ທາງເບິ່ງມື້ນີ້ ເຈົ້າວ່າແຮ່ງຊິກວ່າມື້ວານນີ້ບໍ່ຈັກ ມື້ນີ້ນີ້. ໂດຍ. ຈັກໜ້ອຍຄົນເລີ່ມຮູ້ທາງເຂົ້າມາຫຼາຍນີ້ກະແຮ່ງຊິຫຼາຍກວ່ານີ້ພີ່ນ້ອງເນາະ. ຄືບອກຫັ້ນແຫຼະ ວ່າຢູທູບເບີເຮົາກະບໍ່ແມ່ນວ່ານ້ອຍໆ ພີ່ນ້ອງເນາະ ສະເພາະທີມງານເຮົາກະ 10 ປາຍຄົນແລ້ວ ແລ້ວກະທີມງານອື່ນອີກຫຼາຍທີມງານ. ໂດຍ. ແຕ່ວ່າຈຸດປະສົງເພິ່ນເຂົ້າມາກະອັນດຽວກັນນີ້ແຫຼະພີ່ນ້ອງເນາະ ກະຍັງມາຊ່ອຍນ້ອງນ້ອຍ ໃຫ້ເພິ່ນເຖິງຝັ່ງຝັນກໍວ່າແມ່ນພີ່ນ້ອງເນາະ. ໂດຍ. ເພາະວ່າຄວາມຝັນນ້ອງເພິ່ນກໍຍັງບໍ່ເປັນຈິງ ຕອນນີ້ກໍຫາກໍໄດ້ແຕ່ນ້ຳເນາະ ກັບໄຟແສງອາທິດ. ໄຟແສງອາທິດ. ໂດຍ. ເຈົ້າເອີ້ນໄຟແສງອາທິດບໍ່? ແມ່ນ ໄຟໂຊລາເຊວຫະ. ງົງຢູ່ເດ້ນີ້ເນາະ ໄຟແສງອາທິດວ່າເນາະ. ໃຜຊື້ມາໃຫ້ນະ? ບໍ່ຈື່. ບໍ່ຈື່ຊື່ລາວຊ້ຳ. ເອົາແລ້ວ ຕົວລາວມາຫາກັນຫຼາຍມື້ແລ້ວນະ ຍັງບໍ່ຈື່ຊື່ລາວຢູ່. ອ້າຍໄດ້ຊື່ຫຍັງ? ອ້າຍກໍຍັງບໍ່ຮູ້ຊ້ຳ. ເສັດບັດນີ້ ປ້າ ຈື່ແຕ່ຊື່ໃຜ ເຈົ້າຈື່ໃຜແດ່? ຈື່ແຕ່ບ່າວນິວຫັ້ນແຫຼະ. ຈື່ແຕ່ບ່າວນິວ. ໂອ້ຍ ເມືອກ່ອນປະ ເມືອກ່ອນເດີ. ຈື່ແຕ່ບ່າວນິວວ່າ. ເອົ້າ ບໍ່ຈື່ອີ່ຫຼີນີ້ຊື່ອ້າຍກະ. ປ້າ ແຕ່ບໍ່ໄດ້ຖາມກັນເລີຍເນາະ. ເຫັນວ່າບໍ່ແມ່ນອັນຄົນຄອງໃຈເພິ່ນກໍໄດ້ ເຫັນວ່າເຮົາມີຜູ້ສາວແລ້ວກໍເຮັດບໍ່ຖາມເຮົາເລີຍຊື່ກັນເນາະ. ນ້ອງນ້ອຍນີ້ໂຫດໄດ໋. ອ້າຍຊື່ໄຊເດີ. ເອີຍ ພີ່ນ້ອງເນາະ. ບ່າວໂຕເຈາະນ້ຳໃຫ້ຊື່ຫຍັງ? ບ່າວໄລ. ບ່າວສູງໆຫັ້ນລະເດ້? ບ່າວຍາວ. ຈື່ຢູ່ຊັ້ນເນາະ ສຳລັບຈື່ແຕ່ບ່າວນິວ. ໂອ້ຍ ຄົນນີ້ເນາະ. ໃສໄປຫາແຜ່ນອັນນັ້ນດູ ໄປປິດໄວ້ແມ່ນະ ເຈົ້າຫາ ນ້ຳເຈົ້າຫາ ຄືຍັງບໍ່ປິດຢູ່. ຫາແພໄປອັດຮູໜ້ອຍໄວ້ ແພໂຕບໍ່ໄດ້ໃຊ້ເດີ ແພຄືກະເປົາກະສອບກໍໄດ້ ຫາແນວໄປປິດຮູມັນໄວ້. ເອົາອັນດຽວບໍ່? ກະເປົາກໍໄດ້ ຄັນລົມ ຄືວ່າເສື້ອຂາດ ເສື້ອບໍ່ເຄີຍໄດ້ ເສື້ອບໍ່ໄດ້ໃຊ້ແລ້ວກໍໄດ້ ເສື້ອກະເປົາກໍໄດ້ ປິດບໍ່ໃຫ້ອີ່ຫຍັງມັນຕົກລົງຫັ້ນແຫຼະ. ໂດຍ. ຈັກໜ້ອຍອັນມີແນວຕົກລົງ ຈັກໜ້ອຍເພິ່ນສູບໂທລະສັບຢູ່ ເອົາໂທລະສັບໃສ່ຖົງສົ້ງພຸ້ນ. ໂອ້ຍ ຕົກລົງ. ຍັດລົງນີ້ບໍ່? ພັບກ່ອນ. ອັດໄວ້. ຍັດລົງເລີຍກໍໄດ້ ພໍຮັບບໍ່ໄດ້ ເຮົາດຶງຂຶ້ນໄດ້ນະ. ສ່ຳໃດສ່ຳໜຶ່ງກໍໄດ້ເລີຍ. ພໍມັນບໍ່ຕົກລົງ ພໍເຄື່ອງຂອງບໍ່ຕົກລົງ. ຍັງບໍ່ໄດ້ເຮັດຮົ້ວເນາະ? ຍັງ. ໄມ້ມີຢູ່ບໍ່ ສະໄໝນີ້? ມີໄມ້ພໍ່ເຖົ້າ. ມີໄມ້ພໍ່ເຖົ້າ. ໂດຍ. ໄມ້ພໍ່ເຖົ້າ ແມ່ເຖົ້າ ໄມ້ອັນ ແຕ່ລະເຈົ້າບໍ່ມີບໍ່ ໄມ້ແບບມັນຫຍັງເກາະ ໄມ້ວິກໄມ້ຫຍັງ? ບໍ່. ມີແຕ່ຂອງເພິ່ນ. ແມ່ນ. ໄມ້ສະບອກສະໄພກໍມີບໍ່ຊະ? ໄມ້ສັງໄພ. ໄພບອກໄພບາດ. ມີໄມ້ສັງໄພ ແຕ່ມັນຍັງບໍ່ຍາວ. ຍັງບໍ່ຍາວ. ມັນເປັນແບບໃດມັນບໍ່ຍາວ? ມັນບໍ່ໃຫຍ່ບໍ່? ແມ່ນ. ແລ້ວຕັດເອົາຕາມປ່ານີ້ນີ້ ປ່າໂຕນີ້ນີ້ ຄືຊິໄດ້ຢູ່ເນາະ. ໂດຍ. ຕັດເອົາໄວ້ເຮັດຮົ້ວອ້ອມນ້ຳໄວ້ນີ້ແຫຼະ. ບໍ່ໄດ້ມີງົວຄວາຍບໍ່ເຈົ້າ? ມີງົວສາມໂຕ. ມີງົວສາມໂຕ. ໂດຍ. ງົວເຈົ້າເອງ? ແມ່ນ. ຕັດເຮັດຄອກເຮັດອ້ອມມັນໄວ້. ໂດຍ. ຢ້ານກັນງົວກັນຄວາຍຈະມາຊົນຫັກຫາພໍແຮງອີກ ບໍ່ມີນ້ຳໃຊ້ອີກ. ກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນເຊົ້າມື້ນີ້? ປີ້ງຂຽດ. ປີ້ງຂຽດ. ໂດຍ. ແມ່ໄປຂຸດວານນີ້ໄດ້ຫຼາຍບໍ່? ໄດ້ຫຼາຍ. ໄດ້ຫຼາຍເຕີບບໍ່? ໂດຍ. ໄດ້ແຕ່ຂຽດນະ? ແມ່ນ. ບໍ່ມີກົບມີເກັບບໍ່? ບໍ່. ອັນນັ້ນມີກົບຢາກຢູ່ ອັນຂຽດນີ້ບໍ່ຢາກປານໃດ ຍັງໄດ້ກົບມາປົ່ນ ມາຕົ້ມ ມາແກງ. ຄືນນີ້ເຂົາໃຫ້ອ້າຍເພິ່ນອອກມາຈັກໂມງ? 8 ໂມງ. 8 ໂມງ. 8 ໂມງເຄິ່ງໆ ອະ. 8 ໂມງເຄິ່ງໆ. ໂດຍ. ຈະນອນຈັກໂມງເຈົ້າຄືນນີ້? 9 ໂມງ. ນອນ 9 ໂມງ. ອ້າຍເພິ່ນເມືອກໍນອນເລີຍ ໄປອາບນ້ຳ ອາບນ້ຳກ່ອນ. ເອີ ອາບຢູ່ບໍ່? ຄືວ່າບໍ່ໄດ້ອາບນ້ຳ ຢ້ານວ່ານອນເລີຍຊະດອກ ຢ້ານວ່າມັນໜາວ. ໂອ້ ໜາວເດ້ຄືນນີ້ກະ ຈົນສັ່ນ. ອ້າຍກໍຈົນຫຼັບປະໂທລະສັບຄືນນີ້ ຈັກຫຼັບຕອນໃດ. ຮູ້ເມື່ອຂຶ້ນມາ 3 ໂມງ 3 ໂມງເຊົ້າ ຕື່ນມາເຊົ້ານີ້ ຍັງລຸກສາກໂທລະສັບ. ໄປຊະ ເອົາອັນນີ້ໃຫ້ນ້ອງເພິ່ນກ່ອນເນາະ. ເອົາປີ້ງໄກ່ມາແຕ່ຮ້ານກັບປີ້ງໝູ ອ່ະ ໄວ້ກິນເດີ. ໂດຍ. ເອີ ປີ້ງຂາເປັດ ປີ້ງໄກ່ ໂດຍ ໄວ້ກິນຕອນທ່ຽງຕອນໃດກະແລ້ວແຕ່ເຈົ້າ ໂດຍ ຕອນຢາກ ມືດໆໆ. ໃສຄືວ່າຕອນນັ້ນໄປເອົາໝາກຂາມຂອງອ້າຍຕູນບໍ່? ຢູ່ບ່ອນໃດໄປເອົາໝາກຂາມ? ພຸ້ນ ນາແມ່ເຖົ້າ. ນາແມ່ເຖົ້າພຸ້ນ. ໂດຍ. ໂອ້ ຢ່າແລ້ວຊະ ດຽວແລ້ວຈັ່ງໄປ. ໂດຍ. ມີໂອກາດກ່ອນ. ຊິຖາມຫຍັງກິນນີ້ລືມເດ້. ໃຊ້ແລ້ວບໍ່ໄຟໂຊລາເຊວນະ? ກຸ້ມຢູ່ບໍ່ຄືນນີ້? ບໍ່. ບໍ່ກຸ້ມ ບໍ່ກຸ້ມ ຂອງໃໝ່ເນາະ. ແມ່ນ. ຂອງໃໝ່ຍັງບໍ່ທັນໄດ້ສາກ ຍັງບໍ່ທັນຖືກແດດ. ໂດຍ. ເອີ ໃສ່ໄວ້ໃສຊະ? ເດ້ ຕາກຢູ່ຫັ້ນເລີຍ. ໂດຍ. ຢູ່ລຸ່ມຫັ້ນເລີຍ. ໂດຍ. ຍັງບໍ່ໄດ້ເຮັດ ຍັງ ຂຶ້ນແບບນັ້ນເນາະ. ໂດຍ. ຄ້ອນຕີເຈົ້າກໍບໍ່ມີອີ່ຫຼີນີ້. ເອີ ຄ້ອນຕີ ທີແລກວ່າຊິຊື້ເຫຼັກຕະປູເຂົ້າມາໃຫ້ຢູ່ພີ່ນ້ອງ ແຕ່ວ່າພາເສດພານ້ອງເພິ່ນເຮັດຮົ້ວນີ້ແຫຼະ. ໂດຍ. ແຕ່ວ່າໄປຕັດໄມ້ກ່ອນກໍໄດ້ ຄະແນນອັນນັ້ນກ່ອນ. ເພິ່ນບໍ່ຮ້າຍບໍ່ແລະ ຄັນໄປຕັດໄມ້? ບໍ່ ນະ ຍັງບໍ່ໄດ້ຂໍເພິ່ນ ຍັງບໍ່ໄດ້ຂໍຊ້ຳ. ໂດຍ. ເຫັນແລ້ວຈັ່ງໄປຖາມເພິ່ນຊັ້ນເນາະ. ໄມ້ຢູ່ເຈົ້າເອງເຮົາບໍ່ມີບໍ່? ບໍ່. ເດ້ ໄມ້ອີ່ນີ້ເດ້ ສະໄມ້ຫຍັງອັນນີ້? ລາວຕັດມາເຮັດຫຍັງນີ້? ຕັດມາເຮັດຄາງໝາກຖົ່ວ ອັນນັ້ນບໍ? ເຮັດພື້ນ ຄົນ ມາ ຕັດມາເຮັດພື້ນ. ແມ່ນ. ມາເຮັດຮົ້ວບໍ່ໄດ້ບໍ່ຊັ້ນເນາະ? ເອົາ ພໍ່ເຈົ້າເພິ່ນໄປຊື້ຢາ ເພິ່ນມາ ເພິ່ນບໍ່ໄດ້ໄປກ່ຽວຫຍ້າບໍ່ຊະມື້ນີ້? ໄປບໍ່? ໄປ ໄປ. ຄືວ່າຊວນໃຫ້ລາວພາກັນເຮັດຮົ້ວນີ້ກ່ອນກໍໄດ້ ເຮັດຮົ້ວອ້ອມໄວ້ກ່ອນ. ໂດຍ. ອ້ອມງົວອ້ອມຫຍັງໄວ້ກ່ອນ ແລ້ວຈັ່ງໄປ. ໂດຍ. ເຮັດຫຍັງກະບອກລາວໃຫ້ລາວຕັດໄມ້ຕັດຫຍັງມາ ແລ້ວກະຊ່ອຍກັນ ສ່ວນມາກກໍຊິຊ່ອຍ. ໂດຍ. ຊື້ຕະປອກຕະປູຄ້ອນຕີເຂົ້າມາຕອກຊ່ອຍ. ອັນມີງົບເຂົ້າມາກໍເທພື້ນໃຫ້ມັນສະອາດເນາະ. ໂດຍ. ຄືຊິຄັກພີ່ນ້ອງເອີຍ. ເທຢູ່ບໍ່? ຮະ? ຈັກເທຢູ່. ອັນນັ້ນເນາະ ຕ້ອງຖາມຄົນນັ້ນໃຊ້ເດ້ພີ່ນ້ອງ ຄັນວ່າເພິ່ນບໍ່ຢາກເທກະບໍ່ເທ. ເທແລ້ວມັນຈັ່ງ ຍັງບໍ່ເປື້ອນບໍ່? ນີ້ເປື້ອນຢູ່ເນາະ. ໂດຍ. ຄັນເຮົາໃຊ້ນ້ຳຫຼາຍ ຄັນມີງານເຮັດງານນັ້ນງານນີ້ນີ້ ມັນກະເປັນຂີ້ຕົມ. ແມ່ນ ຍັງຊິເປື້ອນ ຍັງຊິເປິ. ໂດຍ. ຊິກວ່ານີ້ອີກພີ່ນ້ອງເອີຍ. ຄັນວ່າເຮົາເທກະ ມັນກະຊິສະອາດ. ໂດຍ. ໝາເຈົ້າມີຈັກໂຕອັນນີ້? ໝາແມ່ໂຕໜຶ່ງ ພໍດີສີ່ໂຕທັງລູກມັນ. ສີ່ໂຕ. ໂຕໜຶ່ງມັນໄປແລ້ວ ໝາເຂົາເຈົ້າມັນມາແລ້ວ ມາລ້ຽງເອົາແລ້ວມັນໄປ. ເອີ ໝາເຂົາມາລ້ຽງເອົາ. ແມ່ນ. ແລ້ວໄປແລ້ວ. ແລ້ວໄປ. ເອີ ແໝ ບໍ່ແມ່ນຂອງເຮົາເນາະ ໄປເລີຍເວີຍ. ມັນມາຢູ່ນຳນີ້. ອັນນີ້ກໍໝາເຂົາບໍ່ນີ້? ໝາບໍ່ ຄືວ່າເອົາມາລ້ຽງເອງ? ເອົາມາລ້ຽງເອງ. ໝາກໍມີໂຕຈ່ອຍໆ ໝາກະເນາະ ກິນຮອດກະດູກຂາດ. ກິນເຂົ້າບໍ່ອີ່ມ. ແມ່ນບໍ່? ແມ່ນບໍ່ໄດ້ເກືອເຂົ້າມັນຊ້ຳບໍ່ຈັກ? ເກືອ. ເກືອຢູ່ບໍ່? ບໍ່ໄດ້ເກືອເຂົ້າມັນ. ໂດຍ. ເຫັນ FC ເພິ່ນເມ້ນມາຫຼາຍຢູ່ພຸ້ນນະ ໝານ້ອງນ້ອຍກໍຮ້ອງຢູ່ ແມ່ນບໍ່ໄດ້ເກືອເຂົ້າມັນບໍ່ ເພິ່ນວ່າ. ເກືອ. ໝາກໍມີແຕ່ໂຕຈ່ອຍໆ ແຫ້ງໆ ວ່າ. ເອີ ບັດຄົນກໍຄືວ່າງາມຢູ່ວ່າ ໝາຂາດສານອາຫານແບບນີ້. ແມ່ນ. ມັນມີແຕ່ກະດູກພີ່ນ້ອງເນາະ. ໂຕໄປແຮງຈ່ອຍ ໂຕເທິກ. ໂຕເທິກແຮງຈ່ອຍກວ່ານີ້ອີກ. ແມ່ນ. ຍ່າງກໍຊິບໍ່ໂລະ ລົມພັດມາກໍຢ້ານປິວນະ ເບິ່ງນະ ຢືນຍັງຊິບໍ່ລອດເລີຍ. ໂອ້ຍເນາະ ງົວສາມໂຕຕິ? ແມ່ນ. ໝາອີກສີ່ໂຕ. ແມ່ນ. ໄປເອົາຂອງກິນໄປໄວ້ກ່ອນປະ ພາຍ່າງໄປເບິ່ງອັນນັ້ນ ສວນອັນ ເປັນຫຍັງນະ ສວນກ້ວຍ ບໍ່? ສວນກ້ວຍ ໂດຍ. ຍັງບໍ່ເຄີຍຍ່າງໄປທາງນັ້ນ. ມື້ວານນີ້ຍ່າງໄປພຸ້ນ ມື້ວານນີ້ ມື້ນີ້ໃສ່ນ້ອງນ້ອຍຍ່າງ ພາຍ່າງໄປທາງນີ້ ກໍເຫັນໄປຂຸດມັນຂຸດຫຍັງຊະ. ໄປຂຸດສວນ. ຫ້ອຍໄວ້ກ່ອນກໍໄດ້ ຈ່ອຍໝາແມວກິນໄດ້. ມັນແດດຄືມື້ນີ້ເນາະ ສາກໄວ້ມື້ໜຶ່ງ ມື້ແລງກໍໄຕ້ເບິດມື້ແລ້ວເສື້ອຫຼ້ານີ້. ໂດຍ. ສາກໂທລະສັບກໍໄດ້ບໍ່ຈັກ? ໄດ້. ບ່າວນິວລາວເມືອແລ້ວ ພໍ່ແບັງລາວຫະ? ຍັງ. ຍັງ. ແມ່ນລາວປະໃຫ້ເຈົ້າເລີຍບໍ່ຈັກ? ບໍ່. ເບິດແບັດແລ້ວຊະ? ສາກເອົາ. ສາກໄດ້ຢູ່ບໍ່? ໂດຍ. ຢ້ານຖ້າເບິດແບັດກໍໃຫ້ລາວເມືອສາກໃຫ້. ໜອງອັນນີ້ນີ້ ມັນຫາກະບົກນີ້ບໍ່? ແມ່ນ. ໂຕນີ້ກໍໜອງຊຸເຈົ້າເອງ? ແມ່ນ. ສວນປ່າກ້ວຍລາວເນາະ. ໂອ້. ໂດຍ. ເຫັນແຕ່ເຂົາໄອ້ຕູນມາວ່າ ມີແຕ່ຄົນມາເອົາອັນໄວ້ເບິດແລ້ວວ່າ. ຕົວໃດຂອງໄອ້ຕູນ? ຕົວນີ້. ຕົ້ນນີ້. ນີ້ ຕົ້ນເປັນໝາກນີ້. ໂດຍ. ເພິ່ນມາເອົາແຫຼະ. ໂດຍ. ຮຽບຮ້ອຍເນາະ ເອົາມາຕຳຫຼັງກໍບໍ່ໄດ້ນຳໝູ່ແລ້ວນີ້. ໄດ້. ຫື? ມັນຍັງມີຫຼາຍເຄືອຢູ່ເດ້. ມີຫຼາຍເຄືອຢູ່ບໍ່? ໂດຍ. ເຫັນແລ້ວແນວຢາກໄດ້ບາດນີ້ ເຫັນແລ້ວ ເຫັນແລ້ວແນວຢາກໄດ້. ໝາກຫຸ່ງບໍ່? ນີ້ ນີ້ ທາງພຸ້ນ. ແມ່ອ້າຍຊິບໍ່ໄດ້ຊື້ແລ້ວໝາກຫຸ່ງບາດນີ້. ໂດຍ. ອັນນີ້ກ້ວຍຫຍັງອັນນີ້ນີ້? ກ້ວຍຫອມ. ກ້ວຍຫອມບໍ່ໂຕນີ້? ໂດຍ. ຄັກ ອັນນີ້ກ້ວຍໃຫຍ່ໆ ຫາບໍ່? ແມ່ນ. ກ້ວຍງາວຫາ? ແມ່ນ. ຄັກແລ້ວເວີຍ. ໂອ້ ໝາກຫຸ່ງນີ້ກໍປິດເລີຍເປັນໄດ້ຫວາ? ເລີ່ມສຸກແລ້ວນີ້ເນາະ. ໂດຍ. ພຸ້ນທາງຜູ້ຫຼາຍເນາະ. ແມ່ນ. ໄປເບິ່ງທາງໜ້າ ໄປເບິ່ງທາງໜ້າ. ໜອງກໍແມ່ນມີປາຢູ່ບໍ່ຈັກອັນຫະ? ມີປາຊິວ. ມີແຕ່ປາຊິວ. ໂດຍ. ປາຄໍ່ປາຫຍັງຊຸເຈົ້າເອົາເບິດແຫຼະ. ໂດຍ. ແລ້ວມີປາຄໍ່ແລ້ວຊິໃຫ້ເຈົ້າລົງງົມ. ບັກຫຸ່ງກໍເນາະ. ໂດຍ. ໂທ້ ໂອ້ ຍັງຍ່າງຢູ່. ມີແນວຢາກໄດ້ແລ້ວບາດນີ້ ເຕັມເລີຍ. ບໍ່ແມ່ນຫຍັງດອກ ຮ້ານແມ່ອ້າຍລາວອັນ ຂາຍຕຳບັກຫຸ່ງ ຂາຍຕຳບັກຫຸ່ງ ຂາຍເຄື່ອງ ຊິບໍ່ໄດ້ຊື້ແລ້ວບາດນີ້ ມາເອົາແບບອັນບັກຫຸ່ງເຂົ້າມາເປັດເອົາໂລດ. ໂດຍ. ເປັດເອົາແລ້ວກໍເມືອຕຳຂາຍ. ເຮົາຫຍອກຊື່ດອກ. ແມ່ເຈົ້າບໍ່ປູກອັນນີ້ນີ້? ໂດຍ. ອຸ້ຍ ກະບອກ ໂອ້ຫຍັງ ອັນຫົດຜັກ ອັນຫົດຜັກບໍ່ອັນນີ້? ອັນຫົດຜັກເຈົ້າບໍ່ນີ້? ໂດຍ. ໂອ້ຍ ໄດ້ຕົ້ນ ລຸງ ໃສລຸງເພີ່ມວ່າຊື້ອັນບົວມາໃຫ້ ຍັງບໍ່ໄດ້ຊື້ບໍ່? ຍັງ. ໃສ່ເພິ່ນລືມ. ວານນີ້ລາວເຂົ້າມາບໍ່? ບໍ່. ວານນີ້ບໍ່ໄດ້ມາ. ໂດຍ. ສວນນ້ອງເພັດບໍ່ນີ້? ແມ່ນ. ມີລູກກໍດີນີ້. ແມ່ນ. ມີແຕ່ຕົ້ນເນາະ ໝາກມັນໄປໃສເບິດເລີຍ? ມັນຝົນບໍ່ຕົກແລ້ວມັນກໍຫ່ຽວຕາຍຊື່. ຝົນບໍ່ຕົກຫ້າມມັນ. ຄັນຝົນຕົກແລ້ວມັນກໍເກີດອີກບໍ່? ແມ່ນ. ຕ້ອງໃຫ້ຝົນຕົກ ຄືວ່າຄັນເຮົາຫົດນ້ຳນີ້ມັນກໍເປັນບໍ່? ເປັນ. ແຕ່ກໍນ້ຳກໍຜູ້ເນາະ. ໂດຍ. ໂຕນັ້ນກໍສວນນ້ອງເພັດແຫຼະເນາະ. ແມ່ນ. ຖ້າໝາກຫຸ່ງສຸກກໍໄດ້ໝາຍເດີ. ໂດຍ. ໝາຍສອງຕົ້ນນີ້ໄດ້ບໍ່? ໄດ້. ໝາຍເບິດສອງຕົ້ນເລີຍໄດ້ບໍ່? ໄດ້. ອັນອື່ນໝູ່ໝາຍເບິດເດ້ຊະ. ອັນນີ້ບໍ່ມີໃຜໝາຍບໍ່? ຍັງບໍ່ມີ. ໂອເຄ. ໃຫ້ໝາຍໄວ້ເດີ. ໂດຍ ສອງຕົ້ນນີ້ບໍ່ໃຫ້ໄປກິນນຳ. ໂດຍ. ກິນຜູ້ດຽວ ຕາໃຫຍ່ກວ່າທ້ອງອີກເນາະ. ໄປຊະ. ຖົ່ວແຮ່ກໍມີແຕ່ແກ່ແລ້ວບໍ່? ແກ່ແລ້ວ ເດັດຕອນນັ້ນນີ້ ຍັງບໍ່ທັນໄດ້ແກ່ເພິ່ນ. ຄືດຽວວ່າຍັງເປັນສາວຄືເຈົ້າຢູ່ຊັ້ນດອກ. ແກ່ແລ້ວຕິ? ໃສຄືວ່າຢູ່ແຕ່ປາຍພຸ້ນຍັງວ່າແກ່. ຄັນແກ່ເຈົ້າກໍຕ້ອງແກ່ ຕ້ອງລາກໄປລະ. ນ້ອງນ້ອຍພາຍ່າງຊົມສວນພີ່ນ້ອງມື້ນີ້ເນາະ. ໂດຍ. ເບິ່ງບໍລິເວນເຮືອນລາວ. ສວນໝາກພິກນີ້ມີຈັກອັນນີ້? ສອງ. ສອງພຸ້ນບໍ່? ໂດຍ ອັນນີ້ກໍແມ່ນ. ແມ່ນ. ແລ້ວກໍຕົວຫົດມື້ວານນີ້ເນາະ. ໂດຍ. ມື້ວານນີ້ນ້ອງນ້ອຍຕົກໃຈ ບ່າວໄລຂັບລົດໄຖວານ ຂ້ອຍກໍຕົກຄືກັນວານນີ້ກະ. ໂດຍ. ລົດໄຖບໍ່ມີເບກເນາະ. ໂດຍ. ກໍແມ່ນລາຍລຸງຕຳຕົ້ນໄມ້ພີ່ນ້ອງເອີຍ. ຍ່າງມາເບິ່ງໄມ້ນີ້ດູນີ້ ວ່າເຜື່ອພໍມັນເຮັດຮາວເຮັດຫຍັງໄດ້ກໍຫ້ອຍເອົາຕົວນີ້ເລີຍ. ໄດ້. ຮະ? ໄດ້ຄືກັນ. ໄດ້ບໍ່? ພໍດີເລີຍໄປເອົາໄມ້ ອັນໄມ້ວິກທາງໜ້າຕົວເຮົາຕັດໄວ້ແຕ່ກ່ອນເດ້. ແມ່ນບໍ່? ເຮັດຮົ້ວ ແມ່ນ. ມີຢູ່ກະ. ມີ. ໄມ້ວິກຢູ່ນີ້ກະເນາະ. ແມ່ນ. ນີ້ຈະຕັດເສົາມັນຫັ້ນແຫຼະ. ໂດຍ. ມີເລື່ອຍຕັດ ຕັດເຄິ່ງ ເຄິ່ງ ເຄິ່ງ. ເລື່ອຍກໍໄດ້ຟາດນີ້ໂລດ ຍ່ອງໂລດ. ໂດຍ. ພ້າກໍມີຢູ່ແລ້ວວະ. ມີ. ດຽວມັນດອກແລ້ວກໍບໍ່ຈະຄັກປານໃດແລ້ວນີ້. ຕົວຊຸເຈົ້າຕັດໄວ້ໃຫ້ມັນນັ້ນແຫຼະຊະ ຕັດໄວ້ແຕ່ດົນແຫຼະ. ດົນເຕີບ. ໄມ້ວິກປະມານໃສ? ນຳອັນປ່ານີ້ແຫຼະ. ປ່າເຂົາ. ແມ່ນ. ທາງພຸ້ນເດ້. ໄມ້ວິກຄືໄມ້ສັງໄພກັນນະ. ໂດຍ. ຕັດໄມ້ວິກມາເຮັດເສົາມັນ. ໂດຍ. ໄມ້ສັງໄພຍອງ. ປະມານນີ້ແຫຼະສວນເຈົ້າເນາະ. ໂດຍ. ລົງໄປລຸ່ມຫາກໍບໍ່ໄດ້ແມ່ນຂອງເຈົ້າອີກບໍ່? ບໍ່ ຂອງເຂົາເຈົ້າ. ເປັນອັນ ຂອງແມ່ເຖົ້າ. ເປັນນາແມ່ເຖົ້າແລ້ວ. ໂດຍ. ຖືວ່າລາວກໍດຸຢູ່ພີ່ນ້ອງເນາະ ປູກເບິດເຄື່ອງປູກຂອງຝັງນີ້ ຕົ້ນກອກຕົ້ນກ້ວຍ ຖົ່ວຫອກຖົ່ວແຮ ໝາກເຜັດ ໄປສັງກໍມີເບິດ ໝາກຫຸ່ງເນາະ. ໂດຍ. ຍັງບໍ່ໄດ້ປູກແຕ່ຜັກ. ແມ່ນ. ຄືບໍ່ພາກັນປູກຜັກຊະ? ນ້ຳມັນບໍ່ກຸ້ມ. ແຕ່ກີ້ຫານ້ຳບໍ່ກຸ້ມ. ແມ່ນ. ແຕ່ກ່ອນນະປູກນ້ຳບໍ່ກຸ້ມ. ອັນນີ້ນ້ຳກອກມີແຫຼະ. ໂດຍ. ຄິດວ່າຊິພາກັນປູກຢູ່ບໍ່? ປູກ ປູກທາງນັ້ນ. ປູກໃສ? ທາງນັ້ນເລີຍ. ຊິໃຫ້ໃສ່ໄຮ່ນາຫັ້ນເລີຍບໍ່? ແມ່ນ. ປູກໄວ້ກໍດີ ຂອງເສັ້ນຈາງ ພໍໄດ້ກິນແຫຼະເນາະ. ໂດຍ. ດຽວພໍທີມງານຊື້ນັ້ນຊື້ລາບຊອກລາບຊີ້ນມາກະພໍໄດ້ກິນກັບພີ່ນ້ອງ ພໍໄດ້ຊື້ຜັກ ຊື້ແຕ່ຊີ້ນໂຕນບໍ່ມີ. ໂດຍ. ຄືວ່າມີກັນແລ້ວນີ້ ສາມໂຕຈັ່ງນີ້ແຫຼະ. ບໍ່ໄດ້ແລ້ວສາມໂຕ. ບໍ່ໄດ້ບໍ່ນີ້? ຢ້ານວ່າໄດ້ ປາດເອົາຈັກຕັບມັນກໍພໍ ກໍປາດເອົາຂາໜຶ່ງ. ໂຕມັນໄດ້ບັດນີ້ ໂຕມັນໄດ້ບັດນີ້. ຮະ? ໂຕມັນໄດ້ບັດນີ້. ປາດມັນຍ່າງຕໍ່ ຊ່າງເວົ້າຕິ. ເວົ້າແນວເປັນໄປບໍ່ໄດ້ເນາະ. ໂຄມໃຜ ຂອງບ່າວຍາວບໍ່ ຂອງໃຜ? ຂອງລຸງເຮີມ. ຂອງລຸງເຮີມ ລາວໃຫ້ເຈົ້າເລີຍບໍ່? ໃຫ້ ຫຼືໃຫ້ຢືມນີ້ແຫຼະ. ໃຫ້ຢືມ. ອໍ ກໍໄດ້ວ່າໃຫ້ເຈົ້າເລີຍຊະດອກ. ມື້ນີ້ໃສ່ສີດຳມື້ນີ້ເນາະ ວານນີ້ໃສ່ສີແດງ. ໄປຊະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ. ຍັງບໍ່ມີໃຜເຂົ້າມາແຈ້ງຂ່າວດີຫຍັງເພີ່ມເຕີມບໍ່ຊະ? ຍັງ. ຍັງບໍ່ມີ ຍັງມາພີ່ຊະ ເອີ ມັນຈັ່ງແຈ້ງ. ໂອເຄ ຍັງນະມີໃຜເຂົ້າມາແຈ້ງຂ່າວດີເລື່ອງນັ້ນເລື່ອງນີ້ ຍັງບໍ່ມີ. ໂດຍ. ຄິດວ່າຢາກໄດ້ຫຍັງກ່ອນ ຕົວທີ່ວ່າອັນນັ້ນນີ້ ຫ້ອງນ້ຳບໍ່ເຄີຍ ຢາກລົດ. ໂດຍ ໄດ້ລົດກ່ອນ. ແມ່ນ ເພາະມັນໄກໝູ່ເດ້ ເຮົາແບບໄປຂາຍໄປຫຍັງມັນຈັ່ງສະດວກ. ເອີ ລົດຈັກສະກ່ອນ. ໂດຍ. ຍັງໄດ້ຫ້ອງນອກຫ້ອງນ້ຳກ່ອນ. ເພາະວ່າເຫັນນ້ອງເພິ່ນເວລາໄປເຂົ້າຫ້ອງນ້ຳກໍໄກເຕີບບໍ່? ແມ່ນແຫຼະ ພຸ້ນແຫຼະ ລຸ່ມພຸ້ນ. ເຂົ້າຫ້ອງນ້ຳກ່ອນເວັນແຮ່ງຍາກເລີຍເນາະ ຄົນມາຫຼາຍນີ້ແຮ່ງ ແລ່ນ ເວົ້າ ແຮ່ງໄປໄກເລີຍພີ່ນ້ອງເອີຍ. ເພາະວ່າທາງອ້າຍກໍຍັງບໍ່ທັນມີຫຍັງພີ່ນ້ອງເນາະ ຍັງບໍ່ທັນມີງົບມີຫຍັງເຂົ້າມາດອກພີ່ນ້ອງເອີຍ. ວ່າມີແຕ່ຄືນນີ້ມີແຕ່ອ້າຍຕູນເນາະ ຊື້ໄຟໂຊລາມາ. ໂດຍ. ກັບໄມ້ໄລ່ກໍຄືວ່າຍັງເຫຼືອລ້ານໜຶ່ງບໍ່ ງົບນຳເພິ່ນ. ໂດຍ. ຈັກເພິ່ນເຊັດຫຍັງພີ່ນ້ອງເອີຍ ເພື່ອຊວນລາວຊື້ປູນນີ້ລະມາເທໃຫ້ນ້ອງເພິ່ນນີ້. ໂດຍ. ຄືວ່າເຮັດສົມທົບເຮັດອັນອື່ນບໍ່ ກໍດຽວຈັ່ງຄ່ອຍວ່າກັນພີ່ນ້ອງເນາະ. ໄປຊະ ມີແຕ່ວ່າຢູ່ດີມີແຮງເດີພີ່ນ້ອງເດີ ຄລິບນີ້ກໍໄດ້ ຖ້າມີຜູ້ຫຼັກຜູ້ໃຫຍ່ຢາກຊ່ວຍເຫຼືອທາງຄອບຄົວນ້ອງນ້ອຍອັນໃດກໍທັກມາຖາມສ່ວນຕົວໄດ້ພີ່ນ້ອງເນາະ ກໍຍັງຂາດຫຼາຍຢ່າງຢູ່ເນາະ. ໂດຍ. ນ້ອງເພິ່ນຫຼັກໆກໍຢາກໄດ້ລົດຈັກກ່ອນ ເພິ່ນວ່າພໍໄດ້ຂີ່ໄປຂາຍເຄື່ອງຂາຍຂອງ ຊື້ຢົງຊື້ຢາກໍສະດວກສະບາຍເນາະ. ແມ່ນ. ຄັນໄດ້ມາກໍຄືຊິມີແຕ່ນ້ອງນ້ອຍແຫຼະຂີ່ເບິ່ງຊົງ. ແມ່ນ ເພາະວ່າພໍ່ກໍບໍ່ເປັນ ແມ່ກໍບໍ່ເປັນ. ແມ່ກໍເຖົ້າເບິດແຫຼະ ພໍ່ກໍນັ້ນແຫຼະເນາະ. ໂດຍ. ມີແຕ່ນ້ອງເພິ່ນຫຼັກໆກໍໄດ້ພີ່ນ້ອງເອີຍ. ຄັນໄດ້ມາຊິຂີ່ເປັນຢູ່ບໍ່? ບໍ່ເປັນ. ເຄີຍຂີ່ແລ້ວບໍ່ຊະ? ບໍ່ເຄີຍຈັກເທື່ອ. ຍັງບໍ່ເຄີຍ. ໂດຍ. ມີແຕ່ຖາມຖ່າຍເບິ່ງນະ. ເຄີຍແຕ່ຂີ່ເນາະ. ແມ່ນ. ບໍ່ເຄີຍຂັບ. ຂັບ. ແມ່ນ ໂຕນີ້ກໍ ໄປຊະ ສະບາຍດີເດີນ້ອງເດີ. ສະບາຍດີ. ໄປພີ່ນ້ອງເອີຍ ດຽວໄວ້ຄ່ອຍເຈີກັນຄລິບໃໝ່ພຸ້ນແຫຼະ. ສຳລັບຄລິບນີ້ກໍຂໍລ່ຳລາໄປກ່ອນ ຢູ່ດີມີແຮງພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ໂຊກໝານລ່ຳລວຍ. ເຢຍພໍດີແຫຼະ ບ່າວໄລເພິ່ນເຂົ້າມາແລ້ວ ສົ່ງນີ້ ໄປ.